ໃດ ບໍ່ເຫັນຄະແນນບໍ່ສາມແລ້ວ. ຍັງບໍ່ເຫັນອອກແລ້ວ ແນ່ນອນແລ້ວ. ໂອ້ຍ ຄືວ່າບໍ່ເຫັນຊື່ເພິ່ນ ເຫງົາແຕ່ບໍ່ຜ່ານ ແຕ່ບໍ່ເປັນຫຍັງເພິ່ນ ໂອກາດໜ້າເອົາໃໝ່. ບໍ່ເປັນຫຍັງ ເຮົາກໍກັບມາ. ໂອເຄ ໄປແລ້ວກັນນະ. ເພິ່ນຮູ້ແລ້ວວ່າ ໂຄງການທີ່ເຮົາສະໝັກໄປນຳກັນນະ ເຂົາຜ່ານແລ້ວເດ້. ແມ່ນຫວາ? ແມ່ນ. ບໍ່ມີຊື່ກູອີກແລ້ວຫວາ? ຈິງໃຈ ມັນເປັນຫຍັງບໍ່? ເປັນຫຍັງຊ່ວງຫຼັງໆ ເຂົາຄືຮູ້ສຶກວ່າເພິ່ນມັກຫງຸດຫງິດນະ? ຫຼືວ່າເຂົາເຮັດຫຍັງໃຫ້ເພິ່ນບໍ່ພໍໃຈ? ແມ່ນ ເຂົາບໍ່ພໍໃຈ ທີ່ເປັນຫຍັງເພິ່ນຕ້ອງໄດ້ຮັບໂອກາດຫຼາຍໆຢ່າງ ທັງໆທີ່ເຂົາກໍພະຍາຍາມບໍ່ຕ່າງຈາກເພິ່ນເລີຍ. ເຂົາກໍມີຄວາມຕັ້ງໃຈ ແລ້ວເຂົາກໍຄວນທີ່ຈະໄດ້ຮັບໂອກາດດີໆຫຼາຍກວ່າເພິ່ນອີກ. ເອົ້າ ແລ້ວການທີ່ເຂົາໄດ້ຮັບໂອກາດມັນຜິດນຳຫວາ? ຖ້າເພິ່ນຕັ້ງໃຈອີ່ຫຼີນະ ໂອກາດພວກນັ້ນກໍຄວນເປັນຂອງເພິ່ນຕັ້ງແຕ່ທຳອິດແລ້ວ. ຟ້າໃສ ອາຈານໂຄງການເອີ້ນອອກໄປຫາ. ດຽວອອກໄປແປັບໜຶ່ງ ຂໍປິດຄອມກ່ອນ. ອາຈານບອກວ່າດ່ວນ ໄປດຽວນີ້ເລີຍ. ເອົ້າ ເອົ້າ ໄຟຫາຍໄປໃສ? ສະບາຍດີອາຈານ. ໂຄງການທີ່ນ້ອງໄດ້ຄືບໜ້າໄປຮອດໃສລະ? ອາຈານ, ນ້ອງຫາໄຟລ໌ບໍ່ເຫັນ. ຟ້າໃສ, ທຶນໂຄງການທີ່ນ້ອງໄດ້ຕ້ອງສົ່ງພາຍໃນຄືນນີ້. ຖ້ານ້ອງບໍ່ສົ່ງ, ຖືນ້ອງຈະຖືກສະຫຼະສິດເດ້. ແຕ່ນ້ອງພະຍາຍາມຫາແລ້ວອາຈານ, ຫາຈັ່ງໃດກໍບໍ່ເຫັນອີ່ຫຼີ. ນ້ອງຕ້ອງໄປຫາວິທີມາເດ້ເນາະ. ອາຈານ, ນ້ອງຮູ້ວິທີແລ້ວ, ຊິເຮັດຈັ່ງໃດ? ຈິງໃຈ, ເຂົາຮູ້ແລ້ວໃດ໋ວ່າເພິ່ນເປັນຄົນລົບໄຟລ໌ໂຄງການເຂົານະ. ມັນຕ້ອງຂະໜາດນີ້ເລີຍຫວາ? ແລ້ວມີສິດຫຍັງມາເວົ້າໃຫ້ເຂົາແບບນີ້? ບໍ່ມີຫຼັກຖານຫຍັງມາປັກປ້ຳກັນຕິ? ຈະມີຫຼືບໍ່ມີດຽວກໍຮູ້. ເອົ້າ ສະບາຍດີອາຈານ. ຈິງໃຈແມ່ນບໍ່? ໄປຫາອາຈານຢູ່ຫ້ອງການເລີຍເດີ. ໂດຍ. ອາຈານຄິດວ່າພຶດຕິກຳແບບນີ້ຂອງນ້ອງນີ້ມັນບໍ່ສົມຄວນ. ນ້ອງຕ້ອງປັບປຸງຕົວເອງຄືນໃໝ່. ອາຈານຈຳເປັນຕ້ອງໄດ້ຢຸດການຮຽນນ້ອງຊົ່ວຄາວ. ເຖິງຂັ້ນຕ້ອງພັກການຮຽນເລີຍຫວາອາຈານ? ເລື່ອງນີ້ມັນບໍ່ແມ່ນເລື່ອງນ້ອຍໆເດີ ຈິງໃຈ. ຊ່ວງເວລາພັກຮຽນນີ້ ໃຊ້ເວລາຄິດ ແລະ ກະທົບທວນຕົວເອງຄືນໃໝ່. ອາຈານ, ເລື່ອງທຶນໂຄງການຂອງນ້ອງໃນຄັ້ງນີ້ຕ້ອງຂອບໃຈອາຈານເດີ. ຖ້າບໍ່ໄດ້ອາຈານຊ່ວຍ, ນ້ອງຄືຊິພາດໂອກາດ.